ສະບາຍດີ ຍາມຄ່ຳທີ່ນະຄອນຫຼວງພະບາງ. ສະຫວັດດີຄັບຜົມ ທີ່ນະຄອນຫຼວງພະບາງ. Hello everyone, good evening at ຫຼວງພະບາງ capital. I'm here at ລາດແລງ Garden or in Lao they call ສວນລາດແລງ. They will sell all kind of food here. Surround you, surround the table, we see all kind of food. So you can buy and whatever you like, select the food and come sit down and eat in here. Yeah. ນະຄອນເນາະ ນີ້ຂ້າພະເຈົ້າຍັງຢູ່ນະຄອນຫຼວງພະບາງ. ຂ້າພະເຈົ້າກໍກັບມາແຕ່ໜອງຂຽວເນາະ ເມືອງງອຍ. ມື້ນີ້ເນາະ ກໍເລີຍມາມີໂອກາດໄດ້ມາຖ່າຍທຳວິດີໂອອີກເທື່ອໜຶ່ງ. ກໍມື້ອື່ນຈະ ກ່ອນຈະກັບໄປວຽງແລ້ວເນາະ ກໍໄດ້ມີໂອກາດ ເທົ່ານັ້ນກໍ ຂ້າພະເຈົ້າກໍຊິພະຍາຍາມຖ່າຍເຮັດຄລິບງາມເນາະ. ກໍເປັນອັກຊີເດັນຕົວໜຶ່ງທີ່ວ່າຂ້າພະເຈົ້າໄດ້ຖ່າຍໄປແລ້ວສອງຄລິບ ເປັນຄລິບສັ້ນໆເນາະ ກໍບໍ່ຈົບເນາະ. ກໍອັນນີ້ເພິ່ນເອີ້ນວ່າສວນລາດແລງເນາະ ຫຼືວ່າບ່ອນຂາຍອາຫານນີ້ລະເນາະ. ເລີ່ມຕົ້ນໄປເລີຍເນາະ. ອັນນີ້ແມ່ນມັນຮ້ານປັ່ນໝາກໄມ້ສົດ ຈືນເຫັດເຂັມ ແຈ່ວລຸຍສວນ. ວ້າວ ຕໍ່ມາກໍຮ້ານຍາກິ. ວ້າວ ຮ້ານຍາກິ. ອັນນີ້ໄກ່ທອດ ຮ້ານໄກ່ທອດເກົາຫຼີເພິ່ນວ່າ. ອັນນີ້ກໍມີຫຍັງເພິ່ນວ່າ ເຂັ້ມຂຸ້ນ ຄຸ້ມຄ່າ ນຸ້ມລີ້ນ ສະເຕັກ ສະຫຼັດ ຢູ່ນີ້ຂ້າງໃນ. ວ້າວ ຮ້ານຊາຍສີ ແລ້ວກໍຮ້ານຊາຍສີຂ້າງໃນ. ວ້າວ ຂາຍໝີ່ຂາຍເຝີ. ເບິ່ງຄົນພີ່ນ້ອງເນາະ ເບິ່ງຄົນ ເຕັມຕະຫຼອດ ເຕັມຕະຫຼອດ. ວ້າວ ຂ້າພະເຈົ້າກໍຊິໄປໄວໜ້ອຍໜຶ່ງເນາະ ເພາະວ່າຄົນຫຼາຍຫຼາຍ. ໄອຊາໂຣຕີສະຕໍ ໂອ້ ມື້ນີ້ໝົດ ບໍ່ເປີດເລີຍ ຢ້ານໝົດແລ້ວນີ້. ຕົວນີ້ກໍຮ້ານຊູຊີ ຮ້ານຊູຊີ. ວ້າວ ຮ້ານກະແລັມນີ້ກໍຄົນລຽນຄິວເລີຍຂະນ້ອຍ ຄົນລຽນຄິວເລີຍ. ວ້າວ ຄົນນີ້ຫຼາຍຂະນ້ອຍ ຄົນນີ້ຫຼາຍຫຼາຍເນາະ. ອັນນີ້ກໍຮ້ານຕິ່ມຊຳ ຫຼື ດິ່ມຊຳເນາະ ປ້ອມປ້ອມເພິ່ນວ່າ. ວ້າວ ຮ້ານນີ້ຂາຍດີ ຮ້ານປ້ອມປ້ອງ ກຸ້ງຖັງ ຍຳທະເລຕົວນີ້. ວ້າວ ຍຳທະເລ ຕິ່ມຊຳເພິ່ນເອີ້ນເນາະ ຂ້າພະເຈົ້າເພິ່ນເອີ້ນດິ່ມຊຳ. ນີ້ຮ້ານຊານ້ອຍ ຊານົມໄຂ່ມຸກໄຕ້ຫວັນ. ວ້າວ ອັນນີ້ຮ້ານອາຫານເກົາຫຼີ ອີໂມເນ່. ວ້າວ ແບບທ່ານຈະເຫັນຮ້ານເທິງເນາະ ຂອງສວນລາດແລງເນາະ. ມື້ນີ້ເພິ່ນຈະບໍ່ມີດົນຕີ ສ່ວນຫຼາຍເພິ່ນສຽບດົນຕີແມ່ນສຸກ ເສົາ ອາທິດເດີພີ່ນ້ອງເດີ. On Friday, Saturday and Sunday, they will have the band here, live band. Look at the people. Wow. Today is Monday. ອັນນີ້ກໍເພິ່ນຂາຍ Noodle Station ນີ້ Noodle Station ຂ້າງໃນເດີ. ອັນນີ້ມິນຕາຍຳຈີນເນາະ ມິນຕາ Chinese salad. ວ້າວ ລິ້ນຈີ່ ປີ້ງຈີນ ເລື່ອງຂອງປີ້ງເນາະ ຂອງແກ້ມແຖວນີ້ໝົດ ຂອງແກ້ມແຖວນີ້ໝົດ. ວ້າວ ອັນນີ້ຊິເປັນແບບອາຫານລາວ ປີ້ງໄກ່ ປີ້ງປາ ເຂົ້າໜຽວເນາະ ເຂົ້າໜຽວ ປີ້ງໝູ. ຕົວນີ້ບາບີຄິວ ແລະ ປີ້ງຍ່າງ. ວ້າວ ຈັກຊິກິນຫຍັງດີຂະນ້ອຍ. ຕົວນີ້ ໂອ້ ຮ້ານເຂົ້າປຸ້ນ ເຂົ້າຊອຍແຊບ ຫຼວງພະບາງ ເຂົ້າປຸ້ນເຂົ້າຊອຍແຖວນີ້. ວ້າວ ຕົວນີ້ກໍນ້ຳໝາກໄມ້ເນາະ ນ້ຳໝາກໄມ້. ຕໍ່ມາເພິ່ນກໍມີກິບຊັອບນະ ຂາຍເຄື່ອງຜ້າແດ່ເນາະ. ກໍມີຜູ້ໃດມາກິນອາຫານແລ້ວເນາະ ຢາກໄດ້ເຄື່ອງເມືອບ້ານ ຖ້າຟ້າວເມືອບໍ່ທັນກໍຊື້ເອົາຢູ່ນີ້ເລີຍນະ. So also they have like gift shop here, yeah, at ລາດແລງ Garden, yeah. You see there is a night market. Yeah, it's a night market on the main street. Yeah, I will go. I only do one clip there. Let's go walk there. This is a night market close to Lad Leng Garden. Yeah, here. I will see they have the too many people today or not. Yeah, they do. Still crowded there. Yeah. Wow. Still crowded there. It's a night market. You can shop everything you want. The clothes, everything, the mostly is handicraft by Hmong people the most. Let's go back to ສວນລາດແລງ ລາດແລງ Garden. Yeah. Yeah. All the handicraft. Handicraft. Yeah. Everything they do by hand, the most of them. Yeah. Look. People still a lot. I mean, still a lot. This is only 7 o'clock. Yeah, 7:30. Yeah. Wow. This ຫຼວງພະບາງເບຍ. Wow, I know ຫຼວງພະບາງເບຍ. I will try one day. So every shop or every store they have the beer, also the food. Yeah. This is the ຕຳຍຳ. Go ahead. ຕຳຍຳພີ່ນ້ອງ. Wow. ປະເພດຕຳ ແລ້ວກໍມີເບຍຂາຍເນາະ ປະເພດຕຳຕ່າງໆ. ອັນນີ້ຮ້ານບຸບເຟ ອາຫານຕາມເມນູອີກເທື່ອໜຶ່ງເນາະ ຈານໜຶ່ງ 25,000 ກີບ 25,000 ກີບ ບຸບເຟ. This is a buffet, only 25,000 ກີບ for the plate. One plate is 25,000 ກີບ. Wow. Buffet, vegetarian and food by menu. This is Lao food. Sticky rice, papaya salad. Wow. And all kind of grill. Wow. ທຸກຮ້ານຈະມີເບຍຂາຍເດີພີ່ນ້ອງເດີ. ຊິວ່າຮ້ານອາຫານອີ່ແມ່ Mom's Food. Wow. ຄົນຄົວລາວ ຄົວຄົນລາວ. ໂອເຄ Lao Kitchen. It's Lao food here too. Lao, Thai food, Asian food, vegetarian food. Wow. I know about this. No, this over here is a vegetarian food too. Wow. But they have the beer to sell. This is a ຮ້ານອາຫານກັນເອງ ຮ້ານອາຫານກັນເອງເລີຍຂະໜາດເນາະ. ຮ້ານອາຫານປ້ອມໆ restaurant ປ້ອມໆ restaurant. Yeah. Wow. Yeah. Ladies here. Look at that. Like I said, yeah, they have the big screen for you to look at it, to watch it when you eat. Yeah. But like I said, on Friday, Saturday, Sunday, they will have the band. Yeah, they have a band. Yeah. I miss again. I spend night over here before I go to ໜອງຂຽວ ເມືອງງອຍ for three nights. But I never have a opportunity to listen to the band. Yeah. Even today, because tomorrow I go back to ວັງວຽງ. Yeah, and ວຽງຈັນ. Yeah. ພິມຕຳແຊບ ປະເພດຕຳເນາະ ເນາະ ຕຳບັກຫຸ່ງ ສະຫຼັດ. So, Lao, up there is Lao coffee. Lao coffee bean. Wow. Also, they have the beer to sell it. Wow. It's beer and They have like Lao, I look at the Thai, Chinese or Vietnamese food. Wow. I hear they talk, I hear some Thailand. Yeah, some Thailand, some Korean, Chinese, French, all kind of people all around the world say that. Wow. ຮ້ານນ້ອຍໜ້າ ໂອ້ ຕົວນີ້ກໍດັງຂະໜາດ ຮ້ານນ້ອຍໜ້າເນາະ ຂ້າພະເຈົ້າໄດ້ຍິນມາດົນແລ້ວ. ອັນນີ້ກໍເປັນຮ້ານອາຫານໝົດ ແຕ່ລະຮ້ານມີເບຍໝົດເລີຍເດີ. ຕົວນີ້ຮ້ານດັງ ເພາະວ່າໝົດນີ້ມີແຕ່ຮ້ານເພິ່ນຜູ້ດຽວເນາະ. ຮ້ານແໜມຈືນແຊບແທ້ ໂອ້ Spring Roll ຫຼວງພະບາງ. ວ້າວ Spring Roll ຫຼວງພະບາງ ຂ້າພະເຈົ້າກໍໄດ້ຮັບປະທານແລ້ວເນາະ ແຊບອີ່ຫຼີເນາະ ແຊບອີ່ຫຼີ. ວ້າວ ກໍປະມານນີ້ເທົ່ານັ້ນເນາະ ຂ້າພະເຈົ້າກໍຍ່າງອ້ອມແລ້ວເນາະ. ສຳລັບອາຫານທຸກປະເພດ ກະຊິໄວໜ້ອຍໜຶ່ງ ກະໄວໜຶ່ງ. How it is, guy? Maybe I make you hungry. I make you hungry, maybe. Yeah. Come to ຫຼວງພະບາງ. Yeah. Especially Laos people left the country a long time. So come to your country. Yeah. ເນາະ ພີ່ນ້ອງເນາະ ກໍປະມານນີ້ ປະເພດບ້ານເຮົາເນາະ ຊຸມື້ນີ້ເນາະ ຢູ່ຫຼວງພະບາງເນາະ ພີ່ນ້ອງເດີ. ເປັນສວນອາຫານກໍວ່າໄດ້ເນາະ ເພິ່ນເອີ້ນຫຼາດແລງ ຫຼາດແລງເນາະ ຫຼາດແລງສວນອາຫານນັ້ນລະ ຫຼາດແລງ Garden ພາສາອັງກິດເນາະ ກໍສວນອາຫານ. ວ້າວ ບັດນີ້ເຮົາຈະພາໄປເບິ່ງຂ້າງນອກກັນເນາະ ເພາະຂ້າພະເຈົ້າເຮັດຄລິບໜຶ່ງມາແລ້ວເນາະ ວ່າການຮັບໃຊ້ຢູ່ເມືອງຫຼວງພະບາງນີ້ເປັນຈັ່ງໃດເນາະ. ເພິ່ນຈະມີຕຸກໆປະຈຳຢູ່ນີ້ ບໍ່ວ່າຕຸກໆ ລົດແວ່ນແດ່ເນາະ ລົດແວ່ນ ລົດຫຍັງຕຽມພ້ອມຮັບໃຊ້ເລີຍຂະໜາດເນາະ. ນີ້ທ່ານຈະຕຸກໆເນາະ ຕຽມພ້ອມຮັບໃຊ້ເນາະ. ທ່ານຈະໄປໃສມາໃສ ຫຼືວ່າຕິດຕໍ່ຈະໄປທ່ຽວເນາະ ມື້ອື່ນກໍໄດ້ຮັບເໝົາເນາະ ເຂົາເຈົ້າມີນຳເບີໃຫ້ເນາະ ຄິດວ່າທ່ານຈະໄປທ່ອງທ່ຽວເນາະ ຫຼືວ່າທ່ານຈະໄປທ່ອງທ່ຽວ ກໍເພິ່ນມີນຳເບີໃຫ້ເນາະ ນຳເບີໂຟນ. ຢ່າລືມຂະນ້ອຍ ໄປໃສທ່ອງທ່ຽວໃສ ເອົານຳເບີໂທລະສັບນຳເພິ່ນເດີ ນຳພວກຂັບລົດເນາະ ເພື່ອການຕິດຕໍ່ ແລະ ຢ່າຂາດເດີພີ່ນ້ອງເດີ ຢ່າຂາດເລື່ອງນຳເບີໂທລະສັບເນາະ. ແຖວນອກນີ້ກໍຈົນກໍມີຂະນ້ອຍ ການຂາຍເຄື່ອງເນາະ ການຂາຍເຄື່ອງ. ນີ້ຄົນຖ້າລົດນີ້ຂະນ້ອຍເນາະ ເດ້ ຄົນຖ້າລົດ. ອັນນີ້ເພິ່ນຂຽນໃສ່ນີ້ ຕະຫຼາດກາງຄືນ ນະຄອນຫຼວງພະບາງ ຫຼວງພະບາງ Night Market ກໍແມ່ນຕົວນັ້ນເນາະ. ເພິ່ນບໍ່ເປີດໄຟ ເປັນຫຍັງບໍ່ມື້ນີ້ ບໍ່ເຫັນໄຟ ບໍ່ເຫັນໄຟແສງສີມື້ນີ້ເນາະ. ດຽວຂະນ້ອຍເດ້ ດຽວ ເພິ່ນຖ້າລົດ ເພາະວ່າເພິ່ນມາເປັນກຣຸບເດ້ຂະນ້ອຍ ມາເປັນໝວດ ເພິ່ນຕ້ອງຖ້າລົດເນາະ ມາຮັບເອົາເນາະ. They waiting for the service, like they waiting for tuk-tuk or van because they come by group. Yeah. So over here, you see the motorcycle. Yeah. It's not for rental. You can park here and pay for them like maybe 2,000 or 3,000 kip. I don't know, maybe something like that, or 5,000 kip. So somebody will taking care of your motorcycle. Wow. Amazing, amazing in Laos. Yeah. So this over here, also they have like the foods, street food here. Yeah, street food here. It's a famous before. Yeah, before they have the ຫຼາດແລງ Garden, they have this place first. Yeah, and then they have the ຫຼາດແລງ Garden over there. Okay. ນະພີ່ນ້ອງເນາະ ກ່ອນເຂົາເຈົ້າຈະມີອັນສວນຫຼາດແລງເນາະ ຫຼືວ່າສວນອາຫານເນາະ ຫຼືສວນອາຫານທັງນັ້ນເນາະ ເຂົາເຈົ້າມີຢູ່ນີ້ກ່ອນ ແຕ່ຫຼາຍປີມາແລ້ວເນາະ ກໍຊິເປັນຖະໜົນທີ່ວ່າຂາຍອາຫານການກິນ. ສະນັ້ນລະ ເພິ່ນຈຶ່ງວ່າຂະຫຍາຍຮ້ານອາຫານອອກໄປເນາະ ເນາະ ຮ້ານອາຫານອອກໄປອີກຊັ້ນນະ ປະມານນີ້ເທົ່ານັ້ນເນາະ. ກໍຢ່າລືມກົດໄລເນາະ ເນາະ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນຳເນາະ ເດີພີ່ນ້ອງເດີ. ຢ່າລືມແທ້ໆເດີພີ່ນ້ອງເດີ. So don't forget to like, comment and subscribe with bell, please. Wow, thanks in advance. I'm really exciting when it comes to Luang Prabang. Yeah, I've been here 6 years ago, 9 years ago. And before that, yeah, and before that. Yeah, wow. I won't walk inside for a minute.